ຮອດບ້ານບ່າວກ້ອງແລ້ວພີ່ນ້ອງເອີຍ 4 ໂມງແລງພໍດີເນາະ. ນີ້ຖຽງ ອັນນີ້ກໍຖຽງນາເນາະ ກຳລັງຮອດ ຮອດແລ້ວເພິ່ນວ່າ ເມື່ອຍຫຼາຍ ສາວນຸ້ຍກໍໄດ້ ເດ້ຖຽງນາ. ອັນນີ້ກໍສວນບ່າວກ້ອງເນາະ ກຳລັງຍົກລ່ອງພີ່ນ້ອງ. ຝົນຕົກ ຝົນຕົກຈັກມື້ລະເກັ່ງ? ຮະ? ເດ້ພີ່ນ້ອງ ຖຽງນານີ້ກໍຊິມີນ້ຳໂຍ້ ອັນນີ້ກໍຕາຍເບິດແລ້ວ ຜັກຫຍ້າລາວກໍໄດ້. ປີນີ້ເຮັດບໍ່ຫຼາຍປານໃດພີ່ນ້ອງ ພຸ້ນລະ ປີນີ້ເຮັດນານຳ ເຮັດນານຳສາມໄຮ່ ໄຮ່ໃຫຍ່ໆພຸ້ນ ຊິຫວ່ານເອົານາກໍໄດ້. ອັນນີ້ເຂົາເຈົ້າກຳລັງມາຍົກລ່ອງໃຫ້ ອັນນີ້ກໍໄດ້ ຄືບໍ່ເຫັນໃບໄຖເລີຍ ຍົກລ່ອງ. ນີ້ແຫຼະພີ່ນ້ອງ ປຸ້ນ ຮອດແລ້ວກໍເມື່ອຍພໍດີເລີຍ. ຮອດແລ້ວເພິ່ນວ່າ ຮອດຕອນ 4 ໂມງ ບໍ່ທັນກິນເຂົ້າທ່ຽງຢູ່. ດຽວຊິປູກປະມານສາມມື້ສີ່ມື້ໃຫ້ມັນແລ້ວນະພີ່ນ້ອງເນາະ ແລ້ວກໍຊິໄຖນາຫວ່ານກ້າໃຫ້ລາວ ຫວ່ານກ້າຫວ່ານເຂົ້າເນາະ ເຂົ້າຫວ່ານເອົາ. ໂອ້ຍ ເມື່ອຍຫຼາຍພີ່ນ້ອງເອີຍ. ອັນນີ້ນາບ່າວກ້ອງ ອັນນີ້ເນາະພີ່ນ້ອງເນາະ ນາບ່າວກ້ອງ ນີ້ບ້ານບ່າວກ້ອງເນາະ. ບ້ານສາວນຸ້ຍນະຊື່ບ້ານຄຳແພນາເນາະ ບ້ານບ່າວກ້ອງນະບ້ານອັນທ່າແພເນາະ ບ້ານທ່າແພ ບ້ານທ່າເຮືອເນາະ. ເພາະບ້ານບ່າວກ້ອງມີເຮືອມີແພຫຼາຍແຕ່ກີ້. ອັນນີ້ກໍເຕົາ ເຕົາອີ່ແມ່ ຕົ້ນໄມ້ທາງບ້ານບ່າວກ້ອງ ຕົ້ນໄມ້ໃຫຍ່ຫຼາຍເນາະ ຕົ້ນໄມ້ໃຫຍ່ໄມ້ນ້ອຍຫຼາຍ ເປັນໄມ້ເຮັດເຮືອນເລີຍແຫຼະ ໄມ້ເສັ້ນໄມ້ຫຍັງນະຫຼາຍ ໄມ້ເສົາໄມ້ຫຍັງນະ ຄົບເຄື່ອງເລີຍແຫຼະເນາະ. ມີໄມ້ພອກຫັ້ນນະ ໄມ້ພອກ ໄມ້ບົກ ໄມ້ແຕ້ ຍັງມີຄົບເບິດເລີຍ ເຮັດເຮືອນໄດ້ຫຼາຍຫຼັງຢູ່ດອກ ທີ່ແຖວນີ້ນະ ຄິດວ່າ. ແຕ່ວ່າບ່າວກ້ອງບໍ່ໄດ້ເຮັດເຮືອນຢູ່ນີ້ຊ້ຳ ໄປເຮັດເຮືອນຢູ່ບ້ານເມຍພຸ້ນແຫຼະເນາະ. ອັນນີ້ກໍຖຽງນາ ຖຽງນາບ່າວກ້ອງເນາະ ຖຽງນາ ຕົ້ນໝາກກະຖິນ ຕົ້ນກ້ວຍ ແຕ່ກີ້ປູກຫຼາຍ ມັນຕາຍຍາມແລ້ງ ງົວເຂົ້າສວນເນາະ ມາຍ່ອງກິນເບິດເນາະ. ໂອ້ ປີນີ້ເຮັດບໍ່ຫຼາຍພີ່ນ້ອງ ມັນບໍ່ໄດ້ມັນ ກໍເລີຍເຮັດໜ້ອຍດຽວປີນີ້. ບໍ່ວ່າປີໜ້າ ປີໜ້າປີຮືມັນເປັນລາຄາໄຄຢູ່ ໃຫ້ຊິປູກຢາງລົງຢາງກໍບໍ່ໄດ້ບ້ານເຮົາ ນອກຈາກອ້ອຍ ນອກຈາກອ້ອຍເທົ່ານັ້ນແຫຼະ ມັນຊິລົງໄດ້ຢູ່ບ້ານນີ້ ເຮັດແນວອື່ນກໍບໍ່ຄື. ນີ້ນ້ຳໂຍກ ນີ້ແຫຼະ ຢູ່ບ້ານກິນນ້ຳອັນນີ້ພີ່ນ້ອງ ກິນນ້ຳບາດານ ນ້ຳໂຍກ ນ້ຳໂຍກ ຊິໂຍກໃຫ້ເບິ່ງ ເບົາໆ ອອກດີນ້ຳ ນ້ຳບ່າວກ້ອງ ຕົ້ນແຊບອີກນະ ຢູ່ບ້ານກິນນ້ຳອັນນີ້ແຫຼະ. ຕົ້ນໝາກພ້າວມາປູກໄດ້ມາຈັກປີແລ້ວ ບໍ່ໃຫຍ່ຈັກເທື່ອເນາະ ດິນມັນຮັດຢູ່ຈັ່ງຊີ້ ມັນເລີຍບໍ່ໃຫຍ່ຈັກເທື່ອ. ແຕ່ວ່າໜ້າຝົນມັນກໍຊິໄຄແດ່ຢູ່ດອກນີ້ ມັນກໍຊິໄປງ່າຍມາງ່າຍຢູ່ດອກພີ່ນ້ອງ. ອີ່ແມ່ລາວປູກຜັກປູກຫຍ້າຍາມລາວນອນນາ ແຕ່ວ່າປີນີ້ລາວບໍ່ໄດ້ນອນດອກ ຄິດວ່າຊິນອນບ້ານ ເພາະວ່າບໍ່ມີຄົນຢູ່ເຮືອນເນາະ ກໍຊິນອນບ້ານເບິດຫັ້ນແຫຼະ. ທາງນັ້ນກໍເປັນນານ້ອງເນາະ. ໂອ້ ນາທາງພຸ້ນນາຫອມ ເຮັດໄຮ່ໃຫຍ່ໆເບິດພຸ້ນ ມີແຕ່ໄຮ່ໃຫຍ່ໆທາງນັ້ນ. ອັນນີ້ກໍນ້ອງຊາຍບ່າວກ້ອງ ລົງມານີ້ດູ. ອັນນີ້ຖຽງນາ ຊິໄປເບິດແລ້ວຖຽງນາ ອີ່ພໍ່ລາວເຮັດເນາະ. ອັນນີ້ກໍຄອກງົວ ຄອກງົວກໍໃຫ້ເຂົາເຈົ້າລ້ຽງເອົາພີ່ນ້ອງເອີຍ ຄອກງົວກໍຝາກເຂົາເຈົ້າລ້ຽງພຸ້ນແຫຼະ ຍາມເຂົາເຈົ້າດຳໄຮ່ດຳນາຈັ່ງເອົາມາ ອັນນີ້ເນາະ ຈັ່ງຊິເອົາມາລ້ຽງເອງເນາະ. ອັນນີ້ຂີ້ງົວຂີ້ຄວາຍ ດຽວຈັ່ງຊິຕັກລົງໄປໃສ່ໄຮ່ນາແຫຼະພີ່ນ້ອງເອີຍ ໄຖກົບເລີຍເນາະ. ຕົ້ນໝາກຫຸ່ງໝາກຮອຍ ອັນນີ້ລາວກໍໄດ້ ຖຽງນາກໍໄມ້ແອ້ມ ເຮັດແບບບ້ານໆເຮົາພີ່ນ້ອງ ບໍ່ໄດ້ປານີດອີ່ຫຍັງມາກມາຍເນາະ. ຄິດວ່າບ້ານເຮົາ ຊ່ຳບ້ານເຮົານະ ເຮັດຊ່ຳເຮັດໄດ້. ແຕ່ວ່າທີ່ທາງບ່າວກ້ອງຫັ້ນຫຼາຍ ຫຼາຍຄັກເລີຍ. ທາງນີ້ກໍສຸດພຸ້ນ ສຸດພຸ້ນ ບັກຫຼາຍນະ. ໂຕນີ້ກໍສຸດພຸ້ນ ແນມສຸດສາຍຕາພຸ້ນແຫຼະພີ່ນ້ອງເອີຍ. ທີ່ທາງກໍໄດ້ເນາະ ບໍ່ແມ່ນວ່າໜ້ອຍ. ຄັນວ່າດຸໝັ່ນ ມີເງິນມີຄຳ ເຮັດຕໍ່ຍອດກໍໄດ້ພີ່ນ້ອງ. ອີ່ແມ່ກຳລັງມາບໍ ເພິ່ນປູກມັນ ປູກຄົນດຽວ ເພິ່ນຖ້າ ປູກມາສາມມື້ແລ້ວ ຖ້າບ່າວກ້ອງເນາະ ເພາະວ່າບ່າວກ້ອງກໍຄາເຮັດທາງນັ້ນອີກເນາະ ມັນກໍບໍ່ແລ້ວງ່າຍ ບໍ່ແລ້ວງ່າຍ ກໍຕ້ອງເຮັດທາງນັ້ນໃຫ້ມັນແລ້ວ ມັນຈົບເນາະ. ອັນນີ້ກໍປູກກໍບໍ່ເກີນ ເອົາແທ້ໆ ບໍ່ເກີນສີ່ມື້ດອກພີ່ນ້ອງເອີຍ. ຊິຂໍນ້ອງມາຊ່ອຍ ໃຫ້ນ້ອງມາຊ່ອຍແດ່ ໜ້າຊິແລ້ວພ້ອມກັນ ສາມມື້ສີ່ມື້ຈົບເລີຍແຫຼະ. ແລ້ວກໍມື້ຕໍ່ໄປກໍຊິໄຖນາ ໄຖນາກໍຊິບໍ່ເກີນສອງມື້ເນາະ. ອີ່ແມ່ກຳລັງມາເນາະ ເດີນໜ້າບ່າວກ້ອງເອງ. ອັນນີ້ກໍໄດ້ ອັນນີ້ກໍຄອກ ອັນນັ້ນກໍຄອກເປັດຄອກໄກ່ ຄອກໝູຢູ່ເຮືອນ. ອີ່ແມ່ລາວຂີ່ລົດຊິງມາພີ່ນ້ອງ. ລົງມາແລ້ວ ລາວປູກມັນ ເບິດເລີຍບໍ່? ເບິດລີດໄວ້ກຸ້ງ. ຫິວເຂົ້າ ບໍ່ທັນກິນເຂົ້າທ່ຽງເທື່ອນີ້ ແລ່ນລົງມາເລີຍ ເບິດເງິນຍັງບໍ່ເກັ່ງ ເຫຼືອພໍບາດເລີຍ. ຕາຍແລ້ວ ບັດມຶງຈັກບາດ? ບັດມຶງ ສອງອ້າຍນ້ອງຫັ້ນ 230,000. ໃຊ້ເງິນເປັນແສນບໍ່? ໂພດໂພ. ໂອ້ ໝາກມ່ວງແຜ່ນພີ່ນ້ອງເອີຍ ເຫັນບໍ່? ກຳລັງເຫັນເດ້ນີ້ ຍັງມາຕຳຕາມ່ວງແຜ່ນ. ເອົາມາແລ້ວມາຂາຍ. ເອົ້າ ລາວບໍ່ໄດ້ນອນນະ ຂອງທີ່ນອນນະບໍ່? ໝາກມ່ວງແຜ່ນພີ່ນ້ອງ ຂອງຝາກຈາກແດນໄກກໍມີອີ່ຫຍັງນີ້ ໝາກມ່ວງໄຂ່ເພິ່ນວ່າ ໝາກໄຂ່ຫັ້ນແຫຼະ ໝາກໄຂ່ຫວາຍເວີຍ. ແລ້ວກໍຊິນ້ຳຢາ ນ້ຳຢາເລັ່ງລາກ. ແມ່ເຈົ້າໃຊ້ນ້ຳຢາເລັ່ງລາກແລ້ວບໍ່ແມ່? ຮະ? ເອົາ ເຈົ້າໃຫ້ຂ້ອຍຊື້ມາເຮັດຫຍັງຊະ? ຮະ? ບໍ່ ເຈົ້າໃຫ້ຂ້ອຍຊື້ມາເຮັດຫຍັງຊະ? ໂອ້ຍ ຊື້ເປືອງເງິນເປືອງຄຳ 200-300 ບາດ. ເອົາ ພີ່ນ້ອງ ອັນນີ້ຂອງຝາກ ໝາກຕອກໝາກຕານເນາະ. ຂຶ້ນໄປເທິງຖຽງ. ໂອ້ຍ ຍັງອີກຖົງໜຶ່ງເດີ. ບູມໄວ້ໜ້າບໍ່? ນີ້ ເພັດຕັດເພັດ ເຂົາແຊ່ເຫຼັກຫຼາກ. ໃຜຍັງບໍ່ຊື້ໂຕ 300 ຫັ້ນເນາະ 200. ອີ່ຫຍັງລະນີ້ ເກັ່ງ ໄຂມາໃສ? ແມ່ລາວທອດໄຂມັນໄວ້. ຫິວເຂົ້າຂະໜາດເລີຍ ເຂົ້າເບິດແລ້ວບໍ່ເກັ່ງ? ມາຮອດຖຽງຫິວເຂົ້າເນາະພີ່ນ້ອງເນາະ 4 ໂມງ 4 ໂມງແລ້ວ ຮອດກໍ 4 ໂມງ. ຮະ? ອີ່ຫຍັງເກາະ? ເອົາຢູ່ ກິນເບິດປະແລ້ວຊະ. ອັນນີ້ຖຽງ ອັນນີ້ແຄພີ່ນ້ອງ. ໂອ້ຍ ນ້ອງຊາຍຫຼ້າ ມຶງອັນນັ້ນຢູ່ບໍ່? ມຶງກໍໄປສຽບອັນຢູ່ບໍ່ມັນ? ຮະ? ໄອ້ແມງມີແມງວັນນັ້ນກໍໄປຕາຍເຂົາ ແລ້ວກໍຢາກຫາຍແລ້ວກໍເອົາເສືອມາຫົວແລ້ວກໍພໍ ໝາກມ່ວງແຜ່ນລະຫັ້ນເດ້ພີ່ນ້ອງ ມ່ວງກະສໍ. ເອົ້າ ຮອດເຮືອນຮອດຊານແລ້ວ ໂອເຄ. ວ່າຫັ້ນມາວ່າຝົນຕົກລິນ ເວນກຳແທ້ວ່າ ບ້ານນາດົງ. ມາຈາກບ້ານນາດົງບໍ່ລູກ? ຖ່າຍອິນ ສະຫຼາດແມ່ເວີຍ ບ້ານໄປນັ່ງເຝົ້າຢູ່ຫັ້ນ ເມື່ອຍຊິຕາຍ. ຢູ່ຫັ້ນເກີດເຝົ້າຄືກັນ ຢູ່ຫັ້ນກໍໄດ້. ພາລູກໄປຊອກຢາແລ້ວກໍໄດ້. ເຊີນລູກແນວນະ. ຕ່ວ່າຄາວດຽວໄດ້ແຫຼະ. ໃຊ່ ຝາກຊື້. ດຽວກິນເຂົ້ານຳກັນກ່ອນພີ່ນ້ອງເອີຍ ຫິວເຂົ້າແຮງ.